ສະບາຍດີເນາະ, ມື້ນີ້ມາພົບກັບຕົ້ນກ້າລູກລາວເນາະ. ມື້ນີ້ເຮົາມາກິນຊອຍຈຸ. ພໍດີໄປຕະຫຼາດໄດ້ຕັບມາເນາະ, ຕັບໃໝ່ໆສົດໆ ແລ້ວກະກິນດິບແດ່ ກິນສຸກແດ່ເນາະ. ມື້ນີ້ມີແບບສຸກແດ່ ແບບດິບແດ່ເນາະ. ບໍ່ໄດ້ເຮັດແຈ່ວໃຫ້ພີ່ໃຫ້ນ້ອງເບິ່ງເດີ. ແຈ່ວເຮົາກໍເຮັດແລ້ວລະເນາະ. ນີ້ ແຈ່ວບີຄົມໆ ຜັກກັບເປັນຖາດ. ມີອັນນ່າ ໝາກຜັກໄຊພ້ອມມື້ນີ້ ຫຼືໄທຮ້ອງໝາກມະລະຂີ້ນົກເນາະ. ມາ ບໍ່ເວົ້າຫຼາຍຢາຍຫ່າງ ຕັບສົດໆ. ລອງເນື້ອເບິ່ງກ່ອນ. ບໍ່ເຫັນຜັກບໍ່ຈັກເນາະ. ບໍ່ໄດ້ກິນດົນແລ້ວ ແຊບຄືເກົ່າ. ເນື້ອງາມໆ. ຜູ້ບໍ່ກິນດິບ ຜູ້ບໍ່ກິນດິບກໍບໍ່ວ່າກັນເນາະ, ມັນເປັນຄວາມມັກຂອງໃຜຂອງມັນ. ຢາກໄປເຈີບ່າວທ້າວຢູ່ ລູກກິນເປັນຕາແຊບ. ລອງແບບສຸກ ຕັບສຸກ. ແບບມີດຽມ ຕັບກໍແບບມີດຽມ. ຜັກກາດຫີນ. ເສຍແຕ່ບໍ່ມີເຂົ້າເວີຍ ບໍ່ໄດ້ໜຶ້ງເຂົ້າ. ລອງແບບສຸກເບິ່ງຈັກບາດກ່ອນ. ໂອ້ ມີດຽມແຣ. ເຜັດແຮງ ເຜັດແຮງ. ທັງສຸກທັງດິບເລີຍ. ເຜັດໆ ໂອ້ຍ ເຫື່ອແຕກເລີຍ. ເອົາ ຢ່າມັນຍາວໂພດ. ຄຳສຸດທ້າຍກ່ອນໄປ ດຽວຂໍຈົບຄລິບສ່ຳນີ້ໄວ້ກ່ອນ. ອັນນີ້ຄຳສຸດທ້າຍເພື່ອພີ່ເພື່ອນ້ອງ ເພື່ອ FC ທັງຫຼາຍເນາະ. ຢ່າລືມເຂົ້າມາກົດໄລກົດແຊໃຫ້ແດ່ເນາະ, ກົດຕິດຕາມໃຫ້ແດ່. ບາງທີຄຳເວົ້າອາດຈະບໍ່ສຸພາບ ຂໍໂທດຂໍອະໄພໄວ້ ນະ ທີ່ນີ້ດ້ວຍເນາະ. ເອົາ ສຸດທ້າຍ ຄຳສຸດທ້າຍ ມັນຊິຍາວໂພດ. ຂອບໃຈໄປກ່ອນ.